ບາຍດີ ສະຫວັດດີຄັບຜົມ Hello everyone. Here at Huntsville, Texas, at the rest area. I just travel from Fort Worth, Texas. We go to the Houston, Texas. Take about 4 hours something. That's why I have to take a break. Yeah, I travel for the Laos New Year. I spend time already like 3 days, 3 nights. And after New Year over, I still stay some more day. Now I have to travel back home, or we go somewhere like Russia. Yeah. I've been travel for Lao New Year tour for over a month. Yeah. Because Russia go too many state, too many city. Yeah. Let's see this year. ຜົມກໍຢູ່ທີ່ rest area ນະ ຈຸດພັກລົດພັກຄົນນະ ທີ່ເມືອງ Huntsville ຢູ່ລັດເທັກຊັສລະ. ກໍອອກມາຈາກບ້ານຜົມ Houston ປະມານຊົ່ວໂມງກວ່າ. ຕອນນີ້ກໍເດີນທາງມາທີ່ rest area ນະ ກໍມາຈອດລົດພັກຜ່ອນນະ ກໍເປັນ rest area ໂຕທີສາມແລ້ວເນາະ. ເປັນ rest area ທີສາມທີ່ຜົມ stop by ນະ relax ພັກຜ່ອນນະ. ກໍເດີນທາງມາຈາກເມືອງ Fort Worth ນັ້ນລະ ກໍໄປສະຫຼອງບຸນປີໃໝ່ລາວນະ ທີ່ໂນ່ນ 3 ວັນ 3 ຄືນ ກໍເສັດສິ້ນໄປ ແລ້ວກໍພັກຜ່ອນວັນສອງວັນກໍເດີນທາງນະ. ກໍທີ່ບອກໄປລະ ປີໃໝ່ລາວຈະໄປເຖິງເດືອນ 8 ນັ້ນນະນະ. ກໍສະບາຍດີເນາະພີ່ນ້ອງເນາະ. ຂ້າພະເຈົ້າກໍຢູ່ rest area ຢູ່ເມືອງ Huntsville ກໍອອກຈາກ ໄກຈາກບ້ານຂ້າພະເຈົ້າມາປະມານຊົ່ວໂມງປາຍ. ດຽວນີ້ກໍກຳລັງຊິຂັບລົດກັບບ້ານ ຫຼືວ່າຊິໄປຕໍ່ໃສຍັງບໍ່ຮູ້ ເພາະວ່າຫຼັງຈາກຫຼິ້ນບຸນປີໃໝ່ລາວ ຢູ່ເມືອງ Fort Worth ເນາະ ວັດເທບນິມິດ ລຽບຮ້ອຍແລ້ວກໍຊິເດີນທາງ ເພາະວ່າປະເທດສະຫະລັດອາເມລິກາມັນໃຫຍ່ ໄປໃສນີ້ແລ້ວແຕ່ເນາະ. ຄັນເຮົາຢາກເມືອບ້ານກໍເມືອ ແລ້ວຢາກໄປຕໍ່ກໍໄປ. ກໍຄືກັບປີກາຍລະ ຂ້າພະເຈົ້າກໍທ່ອງທ່ຽວບຸນປີໃໝ່ລາວ ໄປສີ່ຫ້າລັດເນາະ ເຈັດແປດເມືອງ ກໍຈົນເຖິງເດືອນປາຍຈຶ່ງກັບບ້ານເນາະ. ແລ້ວປີນີ້ຊິເປັນຊັ້ນໄດ້ບໍ່? ກໍອາຍຸສັງຂານກໍເກົ່າແລ້ວ ເຖົ້າແລ້ວ ແກ່ແລ້ວ. ຄັນເຮັດບໍ່ໄດ້ກໍຂັບລົດໄປນຳທາງກໍຊິເມືອ ເທົ່ານັ້ນລະເນາະ. ບຸນປີໃໝ່ປີນີ້ຄົນກໍຫຼາຍຢູ່ Fort Worth ເນາະ. ທ່ານກໍໄປເບິ່ງຄລິບຄືນຫຼັງໄດ້ເນາະ ຄົນປະມານ 20,000 ກວ່າຄົນເນາະ ກໍປະມານນີ້. ຂ້າພະເຈົ້າກໍຊິພາທ່ານຍ່າງຫຼິ້ນໜ້ອຍໜຶ່ງເນາະ. ໂຕນີ້ກໍຊິເປັນບ່ອນຈອດລົດ ແລ້ວທາງຫຼັງພຸ້ນກໍຊິແມ່ນບ່ອນຈອດລົດ ລົດໃຫຍ່ເນາະ ລົດໃຫຍ່ ປະມານນີ້. ລົດທຣັກກັບລົດອັນນີ້ເຂົາເຈົ້າຊິບໍ່ໄວ້ນຳກັນເນາະ. ແລ້ວແຖວນີ້ຂ້າພະເຈົ້າມັກ ເພາະວ່າທາງຫຼັງເຂົາເຈົ້າມີແບບທີ່ວ່າເປັນໜອງນ້ຳເນາະ. ແລ້ວ rest area ຂອງອາເມລິການີ້ ເຂົາເຈົ້າຊິມີ vendor machine ເດີ ມີ vendor machine ເນາະ ບ່ອນຂາຍຂະໜົມ ຂາຍນ້ຳເນາະ. ທ່ານສາມາດຊື້ດ້ວຍຄາດ ຫຼືວ່າເງິນສົດ ປ້ອນເຂົ້າໄປໄດ້. ບໍ່ວ່າເຂົາເຈົ້າຊິ open ຕະຫຼອດ ເປີດຕະຫຼອດເນາະ ເພາະວ່າເຂົາເຈົ້າມີກ້ອງ camera ເນາະ ເຂົາເຈົ້າມີ surveillance camera ເຂົາເຈົ້າຈະເປີດໃຫ້ໝົດຄືນເນາະ. ກໍຊິມີຜູ້ຕຳຫຼວດຍາມຫັ້ນລະ ມີຜູ້ມາຮັກສາເນາະ ປະມານນີ້. ຖ້າວ່າທ່ານບໍ່ມີເງິນ ກໍມີນ້ຳກິນທານໄດ້ເນາະ ກໍນ້ຳເພິ່ນກໍວ່າບໍ່ໄດ້ເປື້ອນ ກໍສະອາດດີເນາະ. ແລ້ວກໍຊິມີ restroom ທີ່ສະອາດເນາະ ຫ້ອງນ້ຳທີ່ສະອາດ. ອັນນີ້ກໍເປັນທາງຫຼັງທີ່ວ່າເພິ່ນມີໜອງນ້ຳເນາະ. ແຕ່ວ່າມັນມີໜອງນ້ຳ ນີ້ ກໍເປັນງາມດີເດ້ພີ່ນ້ອງເດ້. ຂ້າພະເຈົ້າມັກບັນຍາກາດນີ້ເນາະ. ເຈົ້າກໍຊິມີເອັກສເຣ ຜູ້ໃດສູບຢາ ເຂົາເຈົ້າກໍມີບ່ອນຖິ້ມຂີ້ຢາເນາະ. ກໍຢູ່ນອກ ເຂົາເຈົ້າບໍ່ໃຫ້ສູບຢາຂ້າງໃນເນາະ. ບາງປະເທດສູບຢາແລ້ວກໍຖິ້ມລົງພື້ນໂລດ. ເວົ້າກໍເວົ້າເພື່ອກວມລວມຫັ້ນລະ. ແລ້ວແຕ່ລະບ່ອນບ້ານເຂົາກໍຊິມີຖັງຂີ້ເຫຍື້ອໂລດ. ອັນນີ້ກໍຖັງຂີ້ເຫຍື້ອເນາະ. ຜູ້ໃດມີຈິດສຳນຶກກໍກິນແລ້ວ ແກ້ວນອກແກ້ວນ້ຳກໍຖິ້ມລົງນີ້ເນາະ ກໍປະມານນີ້. ກໍເປັນ rest area ທີ່ວ່າງາມ ຂ້າພະເຈົ້າມັກນີ້. ມັນຈະມີ natural trail picnic outboard ແລ້ວກໍ handicap ກໍໄປໄດ້. ໝາຍວ່າ natural trail ໝາຍຄວາມວ່າທ່ານສາມາດຍ່າງອ້ອມແຖວນີ້ໄດ້ ກໍເປັນທຳມະຊາດເນາະ. ແລ້ວກໍຊິເປັນບ່ອນປິກນິກ ປິກນິກທີ່ວ່າໄປນັ່ງຊຸມເຂົ້າກັນເນາະ ກໍໄດ້ປະມານນີ້. ກໍ trail ແບບນີ້ລະພີ່ນ້ອງເດີ ຍ່າງໄປເນາະ. ກໍມີບ່ອນຍ່າງຊີ້ລະ ສະດວກສະບາຍ. ກໍຊິມີເອຊີໜ່ວຍໃຫຍ່ເນາະ ແອພີ່ນ້ອງ ແອໜ່ວຍໃຫຍ່ໂລດລະ. ຂ້າງໃນກໍເຢັນຈຸ້ຍລະພີ່ນ້ອງເອີຍ ເຢັນຈຸ້ຍລະ. ນີ້ເປັນບ່ອນທີ່ວ່າເຂົາເຈົ້າຍ່າງເນາະ ກະຖັງຂີ້ເຫຍື້ອນີ້ກໍຢູ່ທົ່ວໄປ ຕັ່ງນັ່ງເນາະ ປະມານນີ້. ແລ້ວເຂົາເອີ້ນວ່າ rest area ທ່ານສາມາດ ຂ້າພະເຈົ້າຢູ່ນີ້ກໍຊົ່ວໂມງປາຍແລ້ວນີ້. ໂຕ rest area ຢູ່ໂຕທຳອິດຫັ້ນ ຂ້າພະເຈົ້າກໍເຮັດຄລິບແລ້ວ ແຕ່ເປັນຄລິບທີ່ຍາວ. ອັນນີ້ຂ້າພະເຈົ້າຊິແຕ່ຄລິບພຽງແຕ່ rest area ເນາະ ເຫັນບໍ່ nature trail ທ່ານສາມາດຍ່າງໄປພຸ້ນກໍໄດ້ເນາະ ກໍເປັນທຳມະຊາດ. ແລ້ວທ່ານຊິເຫັນລົດແລ່ນຢູ່ພຸ້ນກໍແມ່ນບົນທາງດ່ວນເນາະ ເພາະວ່າບ່ອນ rest area ນີ້ບໍ່ໄດ້ໄກຈາກທາງດ່ວນມາເນາະ. ແລ້ວກໍຊິມີບ່ອນປິກນິກ ເຂົາເຈົ້າຊິມີເຕັນຢູ່ຫັ້ນ ຫຼືເຂົາເອີ້ນວ່າເປັນເທັນເນາະ ນະເພີນ ບໍ່ນະ ລືມໄປແລ້ວເດ້ ພາສາອັງກິດກໍເນາະ ເອີ້ນເຕັນແລ້ວກໍແລ້ວເນາະ ເອີ້ນຕູບ ເອີ້ນຕູບເນາະ. ອາດຊິມີໃຫ້ທ່ານໄດ້ນັ່ງຊຸມເຂົ້າ ຂ້າພະເຈົ້າກໍຫຼາຍໆເທື່ອຢູ່. ປີນີ້ຫາກບໍ່ໄດ້ເອົາເຂົ້າລົງມາ ກໍຢູ່ລົດພຸ້ນລະ ກິນຜູ້ດຽວກໍກິນຢູ່ໃນລົດ ຂັບລົດມາພ້ອມ ກິນພ້ອມ. ເຈົ້າກໍຊິມີຕູບໃຫ້ເນາະ ແຕ່ລະແຈມີເບິດຕູບເນາະ. ອັນນີ້ກໍເປັນບ່ອນຫຼິ້ນເດັກນ້ອຍ ແລ່ນຫຼິ້ນໄດ້. ມັນຊິເປັນແບບ ບໍ່ແມ່ນຊີມັງ ຊິເປັນແບບສະໂນ ເປັນແບບພື້ນຜ້າຢາງເນາະ ໃຫ້ເດັກນ້ອຍມາຫຼິ້ນມາເຕັ້ນຢູ່ນີ້ໄດ້. ເມື່ອກ່ອນເຂົາເຈົ້າຊິມີແບບສິ່ງຕ່າງໆ ເຄື່ອງຫຼິ້ນຂອງເດັກນ້ອຍເນາະ ດຽວນີ້ເພິ່ນເອົາອອກແລ້ວ. ຊິແມ່ນເພິ່ນ ມັນບໍ່ເຊຟຕີ້ຊິບໍເນາະ ປະມານນີ້. ກໍເປັນທິວທັດທີ່ງາມ. I like it. Yeah. I like it. I love this country. Yeah. That's why I want to travel a lot. I need a good truck, a good, you know, good RV to travel in this country from north to south. Yeah, they got the lake here. That's what I like. Yeah. ເຫັນບໍ່ເນາະ ນ້ອງໆ ເປັນທິວທັດ ທິວທັດທີ່ງາມ. You cannot swimming here, okay? No swimming. Just enjoy yourself with the nature. ນີ້ລະພີ່ນ້ອງເນາະ ນີ້ No swimming. Okay. But you can enjoy yourself by watching the nature. You see the turtle over there. Look. A lot of turtle there. ເຕົ່າພີ່ນ້ອງ ຕົວເຕົ່າ. Look at that. Unbelievable. Love it. Turtles on the, like, die tree, yeah. Look at that, lovely, lovely. Beautiful. ງາມດີພີ່ນ້ອງເນາະ. ລົມເຢັນ windy. Yeah, windy. So windy. ເຈົ້າຊິມີຮົ້ວເນາະ ມີຮົ້ວນີ້ກໍແບບທຳມະຊາດ. ລົມເຢັນໆ ພາກິນໄມ້. ຂ້າພະເຈົ້າກໍຊິບໍ່ໃຫ້ພາດເລື່ອງເຮັດຄລິບບາດນີ້ ໄປໃສຂ້າພະເຈົ້າກໍຊິຖ່າຍທຳໝົດ. ລາງບ່ອນກໍເມື່ອຍ ວ່າອົດເອົາ ບາດນີ້ພໍໄດ້ໂອກາດຂ້າພະເຈົ້າກໍຊິເຮັດຄລິບໄປເລີຍເນາະ ເພາະບໍ່ໃຫ້ເສຍເວລາ. Very nature. ທຸກບ່ອນເປັນບ່ອນພັກຜ່ອນ ແລ້ວກະສວຍງາມສຳລັບຂ້າພະເຈົ້າໄປໝົດ ເພາະວ່າຂ້າພະເຈົ້າເປັນຄົນມັກທຳມະຊາດເນາະ. I love nature. Yeah. Yeah. No swimming. But the water is clean though. No, it's clean though. ນ້ຳກໍບໍ່ໄດ້ຂີ້ຮ້າຍພີ່ນ້ອງ ສະອາດຄືກັນ ກໍໃສດີເນາະ. ຕົວເຕົ່າກໍໄດ້ພີ່ນ້ອງ. ສວຍດີ. Okay. Of course, have the lake, must have the duck. Yeah. ສວຍງາມມາກໆ Love it. ຊອບໄໝ? ສວຍງາມທຳມະຊາດນະ ສວຍງາມທຳມະຊາດ. Wow, that lady already walk around. Wow. You can walk like in the forest. Beside all that, Okay, let's walk around the lake. Yeah, they have pavilion there. Yeah. Every corner they have a pavilion. ເຂົາຈະມີຕູບຫຼາຍໆ ພີ່ນ້ອງ ອ້ອມສະຢູ່ເລີຍເນາະ. ຂ້າພະເຈົ້າຊິຍ່າງໄປແຖວທາງຫຼັງປ່າເນາະ ກໍເປັນການຍ່າງອ້ອມໜອງວ່າຊະໄປ ຍ່າງອ້ອມໜອງ ກໍບໍ່ເປັນຫຍັງ ຂ້າພະເຈົ້າມີເວລາເນາະ ກໍມີແຮງໜ້ອຍໜຶ່ງແລ້ວ ເພາະວ່າໄປນອນຕື່ນໜຶ່ງ ນອນຕື່ນໜຶ່ງຢູ່ບ່ອນ rest area ທຳອິດເນາະ ຢູ່ Richland City ເນາະ. ໂຕນີ້ແມ່ນ Huntsville ເນາະ ພີ່ນ້ອງນະ ສວຍງາມ ເງົາຕົ້ນໄມ້ເນາະ. ຄັນແມ່ນຢູ່ປະເທດລາວນີ້ ເຂົາເຈົ້າປຸກຕູບອ້ອມໜອງແລ້ວ ປຸກຕູບອ້ອມໜອງ ແລ້ວກະຂາຍເຫຼົ້າຂາຍຢາ ມີດົນຕີເນາະ. ແຕ່ວ່າຢູ່ນີ້ທ່ານບໍ່ຈຳເປັນຕ້ອງປຸກຕູບດອກ ເພາະວ່າເຂົາເຈົ້າມີຕັ່ງໃຫ້ນັ່ງຢູ່ເທິງພຸ້ນແລ້ວ. ທ່ານສາມາດດື່ມ ຖືນ້ຳຖືຫຍັງມາກິນກໍໄດ້. ຄັນຜູ້ໃດສະຫຼາດກໍເອົາເບຍໃສ່ຕຸກນ້ຳ ແລ້ວກະດື່ມໄດ້. ເວົ້າຫຍອກພີ່ນ້ອງເດີ ມັນເປັນແນວດີເນາະ. ງາມຫຼາຍ. ສວຍງາມມາກໆ ຜົມຊອບ. Let's go walk to the nature trail. ບ່ອນຍ່າງອ້ອມໜອງ. ບໍ່ໄດ້ເສຍເວລາ ຕອນໄປກໍໄປຫຼິ້ນບຸນເນາະ ໄປຫຼິ້ນບຸນປີໃໝ່ ຢູ່ເມືອງ Fort Worth. ຫຼິ້ນບຸນແລ້ວກະຂີ່ລົດນຳທາງ ກະມີຄລິບເນາະ ກະຈະກັບບ້ານກະມີຄລິບອີກເນາະ ປະມານນີ້. Exercise ນະ. ລາວຟັງເພງລາວເນາະ. ນີ້ກໍເປັນອີກມຸມໜຶ່ງອີກເນາະ ເປັນມຸມໜຶ່ງອີກ. ພຸ້ນກໍແມ່ນອັນນ່າ ເຮືອນ rest area ເນາະ ປະມານນີ້. ຕົ້ນໄມ້ເຂົາເຈົ້າກໍບອກຊື່ພ້ອມນີ້ເນາະ. ຕົ້ນໄມ້ຕົວນີ້ເຂົາເອີ້ນວ່າ flowering dogwood ຊື່ຕົ້ນໄມ້ນີ້ ຕົ້ນນີ້ເນາະ. ເຫັນບໍ່ ບ້ານເຂົາເຈົ້ານະ ເຖິງວ່າຊິຢູ່ໃນປ່າກໍມີຊື່ດອກໄມ້ ເຖິງວ່າຊິຢູ່ໃນປ່າ ກໍມີຖັງຂີ້ເຫຍື້ອ ເຫັນບໍ່? ກໍມີບ່ອນນັ່ງເນາະ. ລະມາຮອດພີ້ ເຂົາເຈົ້າວ່າ ເຂົາເຈົ້າບໍ່ຢາກໃຫ້ໄປຕໍ່ ເຂົາເຈົ້າວ່າ trail end ນະ. ກໍໄປໄດ້ຢູ່ ກໍໄປອ່ານອ້ອມເບື້ອງນັ້ນເນາະ. ກໍເຂົາເຈົ້າບອກໃຫ້ end ນີ້ກໍ end ນຳເຂົາເຈົ້າເນາະ. ເຮົາກໍບໍ່ໄປຕໍ່ ເຮົາບໍ່ຕ້ອງໄປຝືນກົດເຂົາເຈົ້າເນາະ. ແຕ່ທາງມີທາງຍ່າງຢູ່ ແຕ່ວ່າເຮົາບໍ່ໄປ. ກໍທຸກເບື້ອງເພິ່ນຊິມີປ້າຍນີ້ວ່າ no swimming ເດີ ກໍປະມານນີ້. ໄປ ຍ່າງກັບເນາະພີ່ນ້ອງເນາະ ຍ່າງກັບ. ໂອເຄ. ກະ ເຫື່ອອອກໜ້ອຍໜຶ່ງແລ້ວເນາະ ເຫື່ອອອກໜ້ອຍໜຶ່ງແລ້ວ. ເພາະວ່າຫຼັງໜອງນີ້ເຂົາເຈົ້າຂຸດດິນໄປໃຊ້ ເຈົ້າຂຸດດິນໄປໃຊ້ແລ້ວເຂົາເຈົ້າກໍປ່ອຍເປັນໜອງເລີຍເນາະ ກໍຂັງນ້ຳ ກໍເປັນທິວທັດໄປ ສ່ວນຫຼາຍກໍເປັນຈັ່ງຊັ້ນລະ ຢູ່ປະເທດລາວຄືກັນເນາະ ເຂົາເຈົ້າຊິຂຸດດິນຄືຕົວຢ່າງນ້ຳຊວງນ້ຳຫຸມຊັ້ນ ຖ້າເຈົ້າຈື່ດີ ໃນເມື່ອກ່ອນເຂົາເຈົ້າຈະຂຸດເອົາດິນໄປໃຊ້ ແລ້ວກໍກາຍມາເປັນນ້ຳຊວງເນາະ ກາຍເປັນນ້ຳຊວງນ້ຳຫຸມໄປເນາະ. What? You afraid of the dark? You afraid of it? No. Huh? I just looking at him. Yeah. Not afraid of the dark. ນົກເມື່ອກີ້ນີ້ນະ. ກະຍ່າງເຂົ້າຂ້າງໃນກັນພີ່ນ້ອງເນາະ ເອົາລັກສະນະນີ້ລະ. ກະເຫື່ອອອກຫຼາຍເຕີບແລ້ວເນາະ ກະເຂົ້າຂ້າງໃນກັນ. ເພາະວ່າເຂົາເຈົ້າຕ້ອງໄດ້ສ້າງຫົງສາຂຶ້ນເນາະ ສຳລັບຜູ້ຄົນທ່ອງທ່ຽວໄປມາເນາະ. ເພາະວ່າພວກເຮົາໄດ້ເສຍແທັກໃຫ້ເພິ່ນແລ້ວເດ້ເນາະ ປະຊາຊົນ. ເພາະວ່າແທັກທີ່ເພິ່ນເກັບໄປ ເພິ່ນກໍຊິສ້າງແບບນີ້ລະ ໃຫ້ປະຊາຊົນເຂົາເຈົ້າເນາະ. ອັນນີ້ກໍແບບຕົ້ນໄມ້ປອມ ເປັນລວດລາຍເນາະ ແບບຕົ້ນໄມ້ພີ່ນ້ອງ ແບບຕົ້ນໄມ້ໃຫຍ່. ກໍມີຫ້ອງນ້ຳສະອາດເນາະ ມີຫ້ອງນ້ຳສະອາດ ສະອາດກວ່າເຮືອນຂ້າພະເຈົ້າຊ້ຳ. ຫ້ອງນ້ຳຫ້ອງໃນບັດນີ້ເນາະ ສະອາດດີ. ແຊມ ຮິວສຕັນ ຜູ້ກໍ່ສ້າງເມືອງຮິວສຕັນເນາະ ເຂົາເຈົ້າເອົາມາໄວ້ນີ້ຢູ່ຮັນສະວິວ ກໍມີຮູບປັ້ນລາວຄືກັນເນາະ ຮູບປັ້ນຂອງແຊມ ຮິວສຕັນ ຊື່ລາວແມ່ນຫຍັງເນາະ ລືມແລ້ວ. ເດ ໂຈຊວາ ຮິວສຕັນ Civic Involvement and Education ໂອ້ ແຕ່ເກົ່າສະໄໝຕະກີ້ພຸ້ນເນາະ. ອັນນີ້ກໍເປັນຄົນດັງຂອງປະເທດສະຫະລັດອາເມລິກາ. ອັນນີ້ກໍສະແດງໃຫ້ວ່າປະເທດສະຫະລັດອາເມລິການີ້ມີໄມ້ຫຼາຍ ເຫັນບໍ່ Agriculture Industry. Okay. Thanks for watching. Don't forget to like and subscribe, please. ຂໍຂອບໃຈທີ່ເຂົ້າມາຊົມພີ່ນ້ອງເນາະ. ຢ່າລືມກົດໄລ ໃຫ້ຄວາມເຫັນເນາະ ກົດຕິດຕາມ ແລະ ກົດກະດິ່ງພີ່ນ້ອງເນາະ. ຂໍຂອບຄຸນນະທີ່ເຂົ້າມາຊົມ ແຕ່ຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ດ້ວຍນະຄັບຜົມ. ຜົມຢູ່ທີ່ອາເມລິກາຄັບ ລັດເທັກຊັສ. ບາຍບາຍ.